ທີມງານຫັ້ນນະ ຂຶ້ນມາຢ້ຽມຢາມຖາມຂ່າວແດ່ ຂໍເຊີນຊວນເດີ ມາຢ້ຽມຢາມຖາມຂ່າວແດ່ ແລ້ວກໍຊິບອກ ມາມຸງ ຕັດມາມຸງໄວ້ນະພີ່ນ້ອງ ຕາມບ່າວບຸນນຳລາວເວົ້າ ເອົາໃບຕອງກ້ວຍມາມຸງ ມຸງໄວ້ ແລ້ວກະຢູ່ຫັ້ນຈົນໃບຕອງກ້ວຍມັນເຫຼືອງ ເຫຼືອງແລ້ວກະຍ້າຍໄປຢູ່ໝ່ອງໃໝ່ອີກ ແລ້ວກະຕັດໝ່ອງໃໝ່ມາຢູ່ອີກ ພີ່ນ້ອງເອີຍ ກໍເລີຍເອີ້ນຊົນເຜົ່າຕອງເຫຼືອງ. ຖ້າມີໂອກາດບຸນວາສະໜານຳພາສົ່ງ ເຮົາອາດຈະໄດ້ພໍ້ກັນ ພີ່ນ້ອງເອີຍເນາະ ກັບຊົນເຜົ່າຕອງເຫຼືອງຢູ່ແຂວງໄຊຍະບູລີ ລາວເໜືອ ພີ່ນ້ອງເອີຍເນາະ. ພີ່ນ້ອງມີຄວາມຄິດເຫັນຈັ່ງໃດກໍຄອມເມັນຢູ່ໃຕ້ຄລິບເນາະ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ ພີ່ນ້ອງເອີຍ. ມື້ນີ້ມາພົບມາພໍ້ກັນຕອນເດິກໆ ດື່ນໆ ຄືເກົ່າເນາະ ພີ່ນ້ອງເນາະ. ມື້ນີ້ກະບ່າວຕຽງກະຊິມີແນວມາບອກມາເລົ່າມາເວົ້າສູ່ກັນຟັງຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກະບໍ່ແມ່ນເລື່ອງອີ່ຫຍັງໃຫຍ່ໂຕອີ່ຫຍັງມາກມາຍດອກເນາະ ຄືແບບນີ້ພີ່ນ້ອງເອີຍ ເວົ້າເຂົ້າເລື່ອງກັນເລີຍ ບໍ່ຕ້ອງມີພິທີຣີຕອງ ດຽວມັນຍືດມັນຍາວເນາະ. ມາຟັງສຽງນຳກັນກ່ອນພີ່ນ້ອງເອີຍ ຟັງສຽງນຳກັນກ່ອນຈັກໜ້ອຍໜຶ່ງ. ສະບາຍດີບ່າວຕຽງ ອັນນີ້ບ່າວບຸນນຳເດີ ຜູ້ທີ່ຊ່ວຍເຫຼືອເຜົ່າຕອງເຫຼືອງຢູ່ທາງແຂວງໄຊຍະບູລີ. ຈັ່ງຊີ້ບ່າວຕຽງ ກໍຖືວ່າວັນທີ 27 ເດືອນ 6 ນີ້ເນາະ ກໍຖືວ່າຈະມີການຂຶ້ນເຮືອນ ແລ້ວກໍມອບໂຄງການມອບເຮືອນໃຫ້ເຜົ່າຕອງເຫຼືອງນີ້ແຫຼະ ທີ່ວ່າ ຫຼືວ່າຄົນປ່າຫັ້ນນະ ຖືວ່າຈະໄດ້ຈັດງານຂຶ້ນ ກໍຊິມີບັນດາການນຳ ມີຫຼາຍພາກສ່ວນແຫຼະມາຮ່ວມເນາະ. ແລ້ວກໍຢາກຂໍເຊີນຊວນບ່າວຕຽງ ພ້ອມດ້ວຍທີມງານຫັ້ນນະ ຂຶ້ນມາຢ້ຽມຢາມຖາມຂ່າວແດ່ ຂໍເຊີນຊວນເດີ ມາຢ້ຽມຢາມຖາມຂ່າວແດ່ ແລ້ວກໍຊິບອກທາງອ້າຍຕຽງຄຳແດ່ ເພິ່ນກໍຊິຂຶ້ນມາຢູ່ດອກ ເພາະວ່າຊຸດແລ້ວນີ້ ຊຸດແຕ່ງງານສາວລີຫັ້ນ ເພິ່ນກໍຂຶ້ນມາ ຊຸດນີ້ເພິ່ນກໍຊິຂຶ້ນມາເນາະ. ບ່າວຕຽງເອີຍ ຂໍເຊີນເດີ ເຊີນມາຢ້ຽມຢາມຖາມຂ່າວແດ່ ພ້ອມດ້ວຍຄະນະເດີ. ແຈ້ງຂ່າວນັ້ນແຫຼະ ວັນທີ 27 ເດືອນ 6 ວັນທີ 27 ເດືອນ 6 ປີ 2025 ເຮົານີ້ແຫຼະ. ກົງກັບວັນສຸກເດີ ບ່າວຕຽງ ວັນທີ 27 ເດືອນ 6 ປີ 2025 ກົງກັບວັນສຸກເດີ. ຈັ່ງໃດກໍຂໍເຊີນເດີ ເຊີນມາຮ່ວມງານສິລິມຸງຄຸນຂອງພີ່ນ້ອງເຜົ່າຕອງເຫຼືອງແດ່ ຄັ້ງດຽວຄັ້ງແລກທີ່ມີຢູ່ໃນປະເທດເຮົາເລີຍເນາະ ບ່າວຕຽງເນາະ. ຈັ່ງຊັ້ນແຫຼະ ບ່າວຕຽງເອີຍ ຫວັງວ່າບ່າວຕຽງຄົງຈະສະຫຼະເວລາອັນມີຄຸນຄ່າຂອງບ່າວຕຽງ ພ້ອມດ້ວຍທີມງານຂຶ້ນມາ. ເອົາ ພີ່ນ້ອງເອີຍ ປະມານນີ້ແຫຼະເນາະ. ທາງບ່າວບຸນນຳ ບຸນນຳເນາະ ບ່າວບຸນນຳ ຢູ່ແຂວງໄຊຍະບູລີ ພໍ່ແມ່ພີ່ນ້ອງເອີຍ. ກໍເປັນບຸກຄົນທີ່ວ່າທາງບ່າວຕຽງຄຳເຄີຍໄປສ້າງຊ່ອງຢູທູບອີ່ຫຍັງຕ່າງໆໃຫ້ນະ ແຕ່ກ່ອນຫັ້ນນະ ພີ່ນ້ອງເອີຍນະ. ກໍປະມານນັ້ນແຫຼະ. ເພິ່ນເຊີນບ່າວຕຽງກັນຫຼາຍເທື່ອຫຼາຍເລື່ອງນະ ພີ່ນ້ອງເອີຍເນາະ. ເພິ່ນກໍເຄີຍເຊີນຊວນບ່າວຕຽງຕະຫຼອດເນາະ. ບໍ່ວ່າຊິເປັນຮອບກ່ອນນັ້ນ ນັ້ນບ່າວຕຽງຄຳຂຶ້ນໄປນະ ເພິ່ນກໍຊວນຕະຫຼອດ ພີ່ນ້ອງ. ຮາໂຫຼ ສະບາຍດີບ່າວຕຽງ. ຈັ່ງຊີ້ນະບ່າວຕຽງເອີຍ ພໍດີມື້ອື່ນເນາະ ວັນທີ 13 ຂຶ້ນ 15 ຄ່ຳ ພີ່ນ້ອງເຜົ່າຕອງເຫຼືອງເຮົາຈະໄດ້ມີການແຕ່ງງານ ກໍເລີຍຢາກໂທຫາທາງບ່າວຕຽງ ຖ້າມີເວລາວ່າງ ກໍຢາກໃຫ້ສະຫຼະເວລາອັນມີຄຸນຄ່າຂອງບ່າວຕຽງຫັ້ນມາຮ່ວມງານຍິນດີກັບສາວລີເດີ ສາວເຜົ່າຕອງເຫຼືອງເຮົາເນາະ. ຖືວ່າເມື່ອກີ້ກໍໄດ້ໂທປະສານທາງອ້າຍຕຽງທອງ ອ້າຍຕຽງຄຳເນາະ ແລ້ວກໍທາງ ຫຼາຍໆຊ່ອງທີ່ເພິ່ນຢູ່ທາງພາກໃຕ້ຫັ້ນນະ ຢູ່ທາງພາກກາງເນາະ ມາຮ່ວມນຳ ເພິ່ນກະຊິຂຶ້ນມາຫັ້ນນະ. ກະຈັ່ງຊັ້ນແຫຼະ ກະເລີຍຢາກຖາມເບິ່ງບ່າວຕຽງ ຖ້າວ່າວ່າງໆ ກະເຊີນຊວນທີມງານບ່າວຕຽງມາຢ້ຽມຢາມຖາມຂ່າວແດ່ເດີ ເປັນງານແຕ່ງຄັ້ງທຳອິດໃນຄັ້ງປະຫວັດສາດຂອງປະເທດລາວ ທີ່ມີການແຕ່ງງານຂອງພີ່ນ້ອງເຜົ່າຕອງເຫຼືອງຫັ້ນນະ. ກະຫຼາຍເທື່ອພີ່ນ້ອງເນາະ ບ່າວບຸນນຳເພິ່ນຊວນ ແຕ່ກ່ອນນີ້ກະເຫັນບ່າວດຳທັງຄູ່ຄິວ ວິວຕົກວິວຫຍັງ ເພິ່ນກະໂທມາຖາມບ່າວຕຽງວ່າຢາກໄດ້ເບີ ຢາກໄດ້ຫຍັງ ກະຊິໄປຊ່ອຍປັ້ນວິວປັ້ນຫຍັງຫັ້ນນະ ກະເລີຍວ່າບ່າວຕຽງວ່າ ເອີ ເບິ່ງເປັນບຸກຄົນອັດທະຍາໄສດີເນາະ ພີ່ນ້ອງເນາະ. ຕາມເບິ່ງໃນນີ້ລະ ຮູບເພິ່ນ ພີ່ນ້ອງເອີຍເນາະ ຮູບອັນນ່າ ບ່າວບຸນນຳ ພີ່ນ້ອງເອີຍເນາະ. ທາງເພິ່ນນີ້ກະເຊີນບ່າວຕຽງຫຼາຍເທື່ອ ພີ່ນ້ອງເອີຍ ຫຼາຍເທື່ອແຮງ ບ່າວຕຽງກະປະຕິເສດເພິ່ນຫຼາຍເທື່ອແລ້ວ ພີ່ນ້ອງເອີຍ ກະບອກວ່າ ງານຫຼາຍ ງານຍັງຫຼາຍ ໄປບໍ່ໄດ້ ພີ່ນ້ອງເອີຍເນາະ ກະຍັງບໍ່ວ່າງຫັ້ນແຫຼະ ເວົ້າງ່າຍໆ ແບບພາສາບ້ານໆເຮົານະ ພີ່ນ້ອງເອີຍເນາະ ກະຍັງບໍ່ວ່າງ. ເພິ່ນກະບໍ່ເປັນຫຍັງ ວ່າງແລ້ວຈັ່ງຂຶ້ນມາຫຼິ້ນນຳເດີ ຂຶ້ນມາແດ່ວ່າຊັ້ນ ພີ່ນ້ອງເອີຍເນາະ. ບ່າວຕຽງກະ ເອົ້າ ພີ່ນ້ອງເອີຍ ກະຈັ່ງຊັ້ນເລີຍວ່າດອກ ອັນນີ້ກະໄດ້ ຟັງເບິ່ງກ່ອນ ແລ້ວກະໄປເລື້ອຍໆ ແລ້ວກະມີອັນນັ້ນກະ ເພິ່ນກະຊວນອີກ ຊີ້ນະ ພີ່ນ້ອງເອີຍ. ບ່າວຕຽງກະ ໂອ້ ຮູ້ສຶກວ່າ ບ່າວເພິ່ນກະເນາະ ກະຄືວ່າເຊີນດຸເຊີນດັນຫັ້ນນະ ຢາກ ບ່າວຕຽງກະເກງໃຈ ແລ້ວກະຢາກເຫັນໃຈເພິ່ນ ແລ້ວກະຄິດອີກແບບໜຶ່ງກະ ບ່າວຕຽງກະຢາກຂຶ້ນໄປຢູ່ທາງເໜືອ ບໍ່ເຄີຍເຫັນຈັກເທື່ອຫັ້ນນະ ພີ່ນ້ອງເອີຍ ບໍ່ເຄີຍເຫັນຈັກເທື່ອອີ່ຫຼີເດ້. ເປັນຄົນລາວຢູ່ ແຕ່ວ່າຍັງບໍ່ໄດ້ເຄີຍຂຶ້ນຮອດເໜືອສຸດຈັກເທື່ອ ແຂວງຫົວພັນ ຫຼວງພະບາງ ຫຼວງນ້ຳທາ ໄຊຍະບູລີ ແຂວງໄຊສົມບູນ ອີ່ຫຍັງກະລະ ມັນມີຫຼາຍແຂວງຢູ່ທາງເໜືອ ພີ່ນ້ອງເອີຍເນາະ. ບ່າວຕຽງຂຶ້ນໄປສຸດຮອດແຕ່ວຽງຈັນຫັ້ນແຫຼະເນາະ ພີ່ນ້ອງເນາະ ຂຶ້ນໄປວັງວຽງ ຮອບກ່ອນຫັ້ນແຫຼະ ກະສຸດແຫຼະນະ ພີ່ນ້ອງເອີຍເນາະ. ທັນໄດ້ຮອດທີ່ວ່າເໜືອສຸດຫັ້ນນະ ພີ່ນ້ອງເອີຍ ເໜືອສຸດອີ່ຫຼີ ລາວກະພຸ້ນແຫຼະ ທາງຫຼວງນ້ຳທາ ຫົວພັນພຸ້ນແຫຼະ ພີ່ນ້ອງເອີຍ. ແຕ່ວ່າອັນນີ້ກະໄຊຍະນີ້ກະໄກເຕີບຢູ່ ຈາກບ້ານບ່າວຕຽງໄປ ບ່າວຕຽງເຂົ້າເບິ່ງໃນ Google Map ກະປະມານ 700 ພີ່ນ້ອງເອີຍ 708 ຫຼັກ 708 ກິໂລເນາະ ໃຊ້ເວລາເດີນທາງປະມານ 12 ຊົ່ວໂມງ ກະຄືເຄິ່ງມື້. 12 ຊົ່ວໂມງ. ແຕ່ຄືຊິໄປມື້ດຽວນີ້ບໍ່ຮອດເນາະ ພີ່ນ້ອງ ເຮົາຕ້ອງພັກກ່ອນ. ຄັນເດີນທາງອີກນະ 2 ມື້. ເມືອງວັງວຽງ ວຽງຈັນ ວັງວຽງ ກາສີ ໄຊຍະບູລີ ຫຼວງພະບາງ. ກະໄກເຕີບ ເຕີບໜຶ່ງຢູ່ ພີ່ນ້ອງເອີຍ. ໜ້າຈະໄປພັກຢູ່ແຖວວຽງຈັນນີ້ມື້ໜຶ່ງນີ້ ແລ້ວກະເດີນທາງຕໍ່ອີກມື້ໜຶ່ງ ປະມານ 2 ມື້ນະ. ເພິ່ນວ່າວັນທີ 27 ຊິຮອດນີ້ແຫຼະ ວັນທີ 27 ກະບໍ່ໄດ້ຊິຮອດດອກ ເດືອນນີ້ແຫຼະ ວັນທີ 27 ເດືອນນີ້ ຕົງກັບວັນສຸກ. ເພິ່ນບອກວ່າ ເພາະວ່າເພິ່ນເຮັດເຮືອນໃຫ້ເຜົ່າຕອງເຫຼືອງ ເຜົ່າຕອງເຫຼືອງກະຄືຄົນປ່າທີ່ວ່ານອນໃນໃບຕອງນີ້ແຫຼະ ບໍ່ມີເຮືອນມີຊານ ນອນແຕ່ໃນໃບຕອງໃບໄມ້ນີ້ແຫຼະ ພີ່ນ້ອງເອີຍເນາະ ຄືຄົນປ່າເລີຍຫັ້ນແຫຼະ. ເພິ່ນເອີ້ນເຜົ່າຕອງເຫຼືອງ. ບາດນີ້ແຫຼະ ຮອບກ່ອນນັ້ນເພິ່ນກະຈັດງານແຕ່ງງານໃຫ້ ຮອບນີ້ກະເຮັດເຮືອນ ແລ້ວກະຂຶ້ນເຮືອນໃໝ່ ເພິ່ນເຊີນໄປ ພີ່ນ້ອງເອີຍ ໄປຮ່ວມງານ. ແຕ່ວ່າບ່າວຕຽງກໍຍັງບໍ່ໄດ້ຕອບເພິ່ນໄດ້ວ່າຊິໄປເນາະ ກໍເລີຍມາເຮັດຄລິບວ່າ ກໍເລີຍນະ ຖາມຄວາມຄິດເຫັນນຳ FC ວ່າມັນໂອເຄບໍ່ ຖ້າຊິຂຶ້ນໄປ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ. ບ່າວຕຽງກໍຢາກໄປຢູ່ເດ້ ເອົາຕົງໆກໍຢາກໄປ ຢາກໃຫ້ພີ່ໃຫ້ນ້ອງໄດ້ເຫັນບັນຍາກາດ ແບບວ່າ ຊິວ່າຈັ່ງໃດ ສິ່ງໃໝ່ໆ ບັນຍາກາດທີ່ບໍ່ເຄີຍເຫັນ ແລະ ຢາກໃຫ້ເຫັນສິ່ງໃໝ່ໆນຳແດ່ຫັ້ນນະ ຢາກໃຫ້ພີ່ນ້ອງໄດ້ຮູ້ໄດ້ເຫັນນຳ ເວົ້າຊັ້ນຊະເນາະ. ເພາະວ່າ FC ຕິດຕາມບ່າວຕຽງມາໄດ້ 4-5 ປີ ກະອາດຈະເຫັນຢູ່ໂຄ້ງໆແຖວນີ້ແຫຼະ ສະຫວັນນະເຂດ ເຊໂປນ ເຊໂນ ເມືອງພີນ ແຖວນີ້ແຫຼະພີ່ນ້ອງເອີຍ. ຢ່າງໄກສຸດຄືບ່າວຕຽງລົງໄປໃຕ້ນີ້ກະສິ່ງແປກໃໝ່ເຕີບຢູ່ຫັ້ນກະເນາະ ແຕ່ວ່າລົງດຸແຫຼະ ຫຼາຍເທື່ອແຫຼະ ລາວໃຕ້ເນາະ ຈຳປາສັກ ແຂວງເຊກອງຫັ້ນ ທີ່ເຮົາໄປຫັ້ນ. ແຕ່ວ່າທາງເໜືອນີ້ບໍ່ເຄີຍໄປຈັກເທື່ອ ເໜືອສຸດຂົ້ວນີ້ພີ່ນ້ອງເອີຍເນາະ. ອັນນີ້ກະເໜືອບໍ່ເຖິງກັບສຸດດອກ ອັນນີ້ກະ ແຕ່ວ່າກະເໜືອນະ ເປັນພາກເໜືອເນາະ ໄຊຍະບູລີ ຕິດກັບຝັ່ງໄທພ້ອມໄດ໋. ບ່າວຕຽງເບິ່ງໃນ Google Map ນີ້ ຮູ້ສຶກວ່າຈະຕິດກັບຈັງຫວັດນ່ານນີ້ແຫຼະພີ່ນ້ອງເອີຍເນາະ. ແຕ່ກໍບໍ່ແນ່ໃຈ ກໍຕາມໃນ Google ກໍບໍ່ໜ້າຈະຜິດພາດດອກ. ໄປເບິ່ງຕົວຈິງອີກເທື່ອໜຶ່ງນະ ຖ້າໄດ້ໄປ. ແລະ ບາດນີ້ຖ້າໄດ້ໄປອີ່ຫຼີນີ້ ບ່າວຕຽງຄິດວ່າຕ້ອງບໍ່ໄປແຕ່ມືເປົ່າ. ເພາະວ່າອຸດົມການບ່າວຕຽງ ໃນນາມຂອງບ່າວຕຽງ ກໍຄືພີ່ນ້ອງຮູ້ຢູ່ແລ້ວວ່າ ບ່າວຕຽງເຕີບໂຕເຕີບໃຫຍ່ມາໃນຊ່ອງ YouTube ກໍຄືໃນນາມຊ່ວຍເຫຼືອພໍ່ແມ່ພີ່ນ້ອງ ຄືໄປທາງໃດກໍບ່າວຕຽງກໍຕ້ອງຢາກຊ່ອຍ ວ່າຊັ້ນຊະ. ຖ້າສົມມຸດວ່າໄດ້ໄປອີ່ຫຼີຫຼໍນີ້ ໜຶ່ງ ເຮົາຕ້ອງຕຽມຄວາມພ້ອມເລື່ອງລົດລາງ ຍານພາຫະນະ, ສອງ ຕ້ອງມີເກັບເງິນຈັກກ້ອນໜຶ່ງພຸ້ນໃດ໋ ພີ່ນ້ອງເອີຍເນາະ. ຕ້ອງໄປເຊົ່າບ້ານພັກ ຕ້ອງໄປຊື້ກິນຊື້ຢາກ ເຕີມນ້ຳມັນ ຄ່າໃຊ້ຈ່າຍຫຼາຍແນ່ນອນ. ສາມ ນີ້ເຮົາຕ້ອງຕຽມເຄື່ອງຂອງ ມາມ່າ ປາກະປ໋ອງ ເຂົ້າສານອາຫານແຫ້ງ ຕິດໃຫ້ມັນເຕັມຫຼັງລົດຫັ້ນແຫຼະ. ຖ້າໄດ້ຂຶ້ນໄປແລ້ວ ມັນຈັ່ງບໍ່ເສຍຖ້ຽວ. ເຮົາຕ້ອງມີແນວແຈກແນວກິນໃຫ້ພີ່ນ້ອງ. ແນ່ນອນວ່າເຮົາຕ້ອງໄປເມືອງໃດແຂວງໃດ ມັນກະຄົນທຸກຄົນຍາກ ມັນກໍຕ້ອງມີທຸກຄົນທຸກແຫ່ງ. ເຖິງຈະຢູ່ແຂວງໃດກໍຕ້ອງມີເນາະ, ຢູ່ເມືອງໃດກໍຕ້ອງມີ ບໍ່ຫຼາຍກໍໜ້ອຍ. ເຖິງຊິແມ່ນເມືອງຈະເລີນແລ້ວກະ ມັນກະມີ ອາດຈະມີເລັກໆນ້ອຍໆ. ແຕ່ບັດນີ້ໜຳຊ້ຳທີ່ເຮົາໄປນີ້ ມັນເລື່ອງເຜົ່າຕອງເດືອງຄົນປ່ານີ້ກໍແນ່ນອນຢູ່ແລ້ວ. ເພິ່ນກໍຕ້ອງຂາດແຄນອີ່ຫຍັງນີ້ຫຼາຍຢ່າງ. ເຮົາກໍຕ້ອງຕຽມໄປ ເພື່ອໄດ້ເປັນຂອງຝາກຂອງຕ້ອນໃຫ້ກັບພີ່ນ້ອງເນາະ ປະມານນັ້ນ. ສ່ວນຖ້າຊິໄປນີ້ກະ ໃຜຊິໄປນຳແດ່ກໍບໍ່ຮູ້. ຖ້າບໍ່ມີໃຜໄປກໍ ສົມມຸດວ່າໄດ້ໄປອີ່ຫຼີ ເຮົາກໍຊິໄປສູ່ເອົາບ່າວຕຽງຄຳ ທີມງານອາດຈະໄດ້ໄປເນາະ. ຖ້າວ່າທີມງານໄປຫຼາຍນີ້ກໍໄດ້ຄຸຍກັນເບິ່ງ ຊິເອົາລົດໄປຈັກຄັນ ພີ່ນ້ອງເອີຍ. ຖ້າບໍ່ມີໃຜໄປກໍໄປຄືເກົ່ານະ ຖ້າບ່າວຕຽງຢາກໄປນະ. ຖ້າມີເງິນເຕີມນ້ຳມັນ ມີງົບ ມີສິ່ງຂອງ ໄປຄືເກົ່າ. ກັບນ້ອງເມກສອງຄົນນີ້ກໍໄປໄດ້ ບໍ່ໄດ້ຢ້ານເນາະ ພີ່ນ້ອງເອີຍ. ຂໍແຕ່ວ່າສິ່ງທີ່ຢ້ານ ຢ້ານບໍ່ມີເງິນເຕີມນ້ຳມັນ ຢ້ານບໍ່ມີຂອງໄປແຈກພີ່ນ້ອງເທົ່ານັ້ນ. ເລື່ອງອື່ນນະບໍ່ຢ້ານປານໃດ ພີ່ນ້ອງເອີຍ. ບ່າວຕຽງກໍບໍ່ເຄີຍເຫັນຈັກເທື່ອ ກໍຢາກໄປເຫັນ ຢາກໄປເບິ່ງຫັ້ນນະ. ເຜົ່າຕອງເຫຼືອງນີ້ມັນເປັນແບບໃດ? ນອນຢູ່ໃບຕອງອີ່ຫຼີເນາະ. ແຕ່ວ່າບ່າວຕຽງຄຳເຄີຍໄປເທື່ອໜຶ່ງແລ້ວ ເພິ່ນວ່າກໍເຄີຍໄປນອນປ່ານຳເຂົາ ກໍນອນປ່າອີ່ຫຼີເນາະ ໄດ໋ພີ່ນ້ອງເອີຍ ນອນປ່າແທ້ໆເລີຍນະ. ເນາະ ນອນນຳໃບຕອງກ້ວຍ. ໂອ້ ສຸດຢູ່ພີ່ນ້ອງເອີຍ ເຜົ່າຕອງເຫຼືອງ. ເບິ່ງໃນກູເກີນກ່ອນ ຖ້າມັນຊິມີເນາະ. ກໍໂຫດອີ່ຫຼີພີ່ນ້ອງເອີຍ. ສະບາຍດີທ່ານຜູ້ຊົມ ຖືວ່າຄລິບນີ້ກໍມາພົບກັບບ່າວບຸນນຳເຊັ່ນເກົ່າເຊັ່ນເຄີຍເນາະ. ເບິ່ງຊ່ອງບ່າວບຸນນຳໂລດພີ່ນ້ອງ. ຢູ່ທີ່ໝູ່ບ້ານເຜົ່າຕອງເຫຼືອງ ຕອນນີ້ກໍຖືວ່າບ່າວບຸນນຳຈະພາທຸກທ່ານໄປເບິ່ງງົວເນາະ ທີ່ໄດ້ຮັບການຊ່ວຍເຫຼືອ ຍັງເປັນຈຸດເດີມເນາະ ໜຶ່ງເຂົ້າໜຶ່ງນ້ຳ 20,000 ບາດພີ່ນ້ອງເນາະ ຊີ້ນງົວ ແລ້ວກໍທາງ ວ່າເທື່ອໜຶ່ງເຄີຍໄດ້ພາລູກລ້ຽງກ່ອນ ຖືວ່າຍ່າງຂຶ້ນມາກໍເປັນຊ່ອງ ຢູ່ແບບນີ້ເລີຍ ເອົາໃບຕອງກ້ວຍມາມຸງໄວ້ແລ້ວກໍນອນຢູ່ ພີ່ນ້ອງເອີຍນະ ຢູ່ນຳໃບຕອງຫັ້ນນະ. ກໍຖືວ່າ ໂອ້ ສຸດ. ແຖວບ້ານເຮົາຍັງວ່າ ສະບາຍດີທ່ານຜູ້ຊົມ ຖືວ່າຄລິບນີ້ກໍມາພົບກັບບ່າວບຸນນຳເຊັ່ນເກົ່າເຊັ່ນເຄີຍເນາະ. ເຊິ່ງວ່າຕອນນີ້ບ່າວບຸນນຳກໍຢູ່ທີ່ໝູ່ບ້ານເຜົ່າຕອງເຫຼືອງ ຕອນນີ້ກໍຈະເປັນຄລິບທີ່ ນີ້ເນາະພີ່ນ້ອງ ໂອ້ໂຫ ພີ່ນ້ອງເອີຍ ມາ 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 ອັນນີ້ເພິ່ນເອີ້ນປາຫຍັງ ປາມັນເນາະ ນີ້ເນາະ. ກະຄືກາ ກະໝອມ ກະ ຢູ່ນຳໃບຕອງອີ່ຫຼີນະພີ່ນ້ອງເນາະ. ຢູ່ນຳດິນນຳດອນອີ່ຫຼີເນາະ. ຢູ່ນຳໃບໄມ້ນະ ໃບໄມ້ມຸງໄວ້ນະ. ຊ່າງເປັນ. ໂອ້ ນີ້ໆ ຊິໃຫ້ພີ່ນ້ອງເບິ່ງນີ້ ພີ່ນ້ອງເອີຍເນາະ ເອົາໃບຕອງມຸງໄວ້ນະ ຢູ່ຈັ່ງຊີ້ເລີຍນະ. ໂອ້ ພິລຶກອີ່ຫຼີ. ນີ້ ຢູ່ນຳໃບຕອງພີ່ນ້ອງເອີຍ ຢູ່ນຳ ເອົາໃບຕອງມຸງໄວ້ເນາະ ເພິ່ນເອີ້ນເຜົ່າຕອງເຫຼືອງເນາະ. ສຸດອີ່ຫຼີ ໜຶ່ງດຽວໃນປະເທດລາວ ພີ່ນ້ອງເອີຍ ສຸດຍອດ. ນີ້ເນາະ ຄົນປ່າຂອງແທ້ເລີຍພີ່ນ້ອງເອີຍນີ້. ໂອ້ຍ ໂພດໂພ. ເພິ່ນກໍຈະເອົາໃບຕອງກ້ວຍມາມຸງທີ່ພັກອາໄສເພິ່ນນີ້ເນາະ. ຫຼັງຈາກໃບຕອງປ່ຽນເປັນສີເຫຼືອງ ເພິ່ນກໍຈະຍ້າຍໄປຢູ່ບ່ອນໃໝ່ອີກ ຈຶ່ງໄດ້ເອີ້ນວ່າຊົນເຜົ່າຕອງເຫຼືອງ. ເຫຼືອແຕ່ ຄືເພິ່ນເອົາໃບຕອງກ້ວຍມາມຸງ ຕັດມາມຸງໄວ້ນະພີ່ນ້ອງ ຕາມບ່າວບຸນນຳລາວເວົ້າ ເອົາໃບຕອງກ້ວຍມາມຸງໄວ້ ແລ້ວກະຢູ່ຫັ້ນຈົນໃບຕອງກ້ວຍມັນເຫຼືອງ ເຫຼືອງ ແລ້ວກະຍ້າຍໄປຢູ່ໝ່ອງໃໝ່ອີກ ແລ້ວກະຕັດໝ່ອງໃໝ່ມາຢູ່ອີກ ພີ່ນ້ອງເອີຍ ກໍເລີຍເອີ້ນຊົນເຜົ່າຕອງເຫຼືອງເນາະ. ຕັດມາຢູ່ແລ້ວກະໄປໃໝ່ອີກ ພີ່ນ້ອງເອີຍ ຖ້າວ່າມັນເຫຼືອງແລ້ວກະຍ້າຍໃໝ່ອີກຫັ້ນນະ. ໂອ້ ມັນກໍຊິຍ້າຍໄດ້ຍ້າຍບ້ານເບິດປີເດ້ແບບນີ້ເນາະ ໃບຕອງກ້ວຍ ແປັບດຽວມັນກໍເຫຼືອງແລ້ວພີ່ນ້ອງເອີຍ. ໂອ້ ເປັນແນວນັ້ນເນາະ ຊົນເຜົ່າຕອງເຫຼືອງ ຕັດໃບກ້ວຍມາມຸງໄວ້ ໃບຕອງມັນເຫຼືອງ ຍ້າຍໄປໝ່ອງໃໝ່ ຍ້າຍໝ່ອງໃໝ່ກໍຕັດມາມຸງອີກ ມຸງແລ້ວກໍໃບຕອງມັນເຫຼືອງ ກໍຍ້າຍໄປອີກ. ໂອ້ ເອີ້ນວ່າຊົນເຜົ່າຕອງເຫຼືອງ. ຊ່າງເປັນ ແມ່ນແຫຼະ ບໍ່ຮອດເທື່ອ ອັນນະ. ໂອເຄ ພີ່ນ້ອງເອີຍ ຖ້າມີໂອກາດ ບຸນວາສະໜານຳພາສົ່ງ ເຮົາອາດຈະໄດ້ພໍ້ກັນ ພີ່ນ້ອງເອີຍເນາະ ກັບຊົນເຜົ່າຕອງເຫຼືອງຢູ່ແຂວງໄຊຍະບູລີ ລາວເໜືອ ພີ່ນ້ອງເອີຍເນາະ. ພີ່ນ້ອງມີຄວາມຄິດເຫັນຈັ່ງໃດກໍຄອມເມັນຢູ່ໃຕ້ຄລິບເນາະ ພີ່ນ້ອງເນາະ. ສຳລັບຄລິບນີ້ ບ່າວຕຽງຂໍໂຕໄປຫຼັບໄປນອນ ໄປພັກໄປຜ່ອນກ່ອນ ແລ້ວຈັ່ງວ່າກັນ ຍັງເວລາອີກຫຼາຍ 20 ກວ່າມື້ ພີ່ນ້ອງເອີຍ. ຖ້າວ່າບ່າວຕຽງຊິໄດ້ຂຶ້ນໄປອີ່ຫຼີ ກໍຕ້ອງ ຈັ່ງໃດກໍຕ້ອງລົງໄປໃຕ້ກ່ອນເນາະ ໄປເກັບງານບ້ານນ້ອງສາລີໃຫ້ແລ້ວກ່ອນ ຈັ່ງຊິກັບຂຶ້ນໄປພຸ້ນ ແລ້ວກໍຈັ່ງວ່າກັນເດີ ພີ່ນ້ອງເດີ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນ ໄປພັກໄປຜ່ອນ ໄປຫຼັບໄປນອນກ່ອນ. ສະບາຍດີ ພີ່ນ້ອງເອີຍ ບາຍບາຍ.